ສະບາຍດີທຸກຄົນ. ສຳລັບເລື່ອງລາວໃນຄລິບນີ້ ອ້າຍຫຼາຍຈະນຳເອົາເລື່ອງລາວຊີວິດຕອນຍັງນ້ອຍຂອງອ້າຍຫຼາຍມາເລົ່າໃຫ້ທຸກຄົນໄດ້ຟັງ ວ່າມັນທຸກມັນຍາກສ່ຳໃດ. ຖ້າອັນຜູ້ໃດກຳລັງເມື່ອຍ ກຳລັງທໍ້ ຫຼືວ່າຄຽດກັບຊີວິດນີ້ ກໍຢາກໃຫ້ຕັ້ງໃຈຟັງເລື່ອງນີ້ຄັບ ຈະໄດ້ຂໍ້ຄິດ ແລ້ວກໍເພື່ອຈະເປັນກຳລັງໃຈໃນການສູ້ວຽກສູ້ງານຕໍ່ໄປເນາະ. ເພາະວ່າອ້າຍຫຼາຍກໍເຄີຍຜ່ານຈຸດໆນັ້ນມາຄືກັນ. ຍ້ອນໄປຕັ້ງແຕ່ຕອນປະມານ 10 ປາຍປີທີ່ຜ່ານມາ ຕອນອ້າຍຫຼາຍເຂົ້າໂຮງຮຽນຢູ່ມັດທະຍົມຕອນຕົ້ນ ເປັນ ມ.1 ມ.2 ກະຫຼັງຈາກຈົບໂຮງຮຽນ ປ.5 ແລ້ວ ກໍໄດ້ໄປເຂົ້າໂຮງຮຽນ ມ.ຕົ້ນຢູ່ຕ່າງບ້ານ ໄລຍະທາງກໍໄປກໍປະມານ 20 ປາຍກິໂລແມັດນີ້ແຫຼະ. ຄືວ່າສະໄໝນັ້ນກໍເປັນການຍ່າງໄປຍ່າງເຂົ້າໂຮງຮຽນ. ປີແລກ ປີທຳອິດເຂົ້າ ມ.1 ກໍໄປຢູ່ຫໍພັກ ຫໍພັກກໍເປັນຫໍພັກນ້ອຍໆ ເອົາຫຍ້າ ເອົາຫຍ້າຄາ ເອົາຫຍັງມຸງນີ້ແຫຼະ ແອ້ມຝາກໍເປັນຝາໄມ້ເຫ້ຍ ໄມ້ກຸ້ງຫັ້ນນີ້ແຫຼະ. ກໍໄປຢູ່ບ່ອນນັ້ນແຫຼະ ເປັນທ້າຍບ້ານ ຢູ່ທ້າຍບ້ານຂອງບ້ານທີ່ວ່າມີໂຮງຮຽນ. ໄປຢູ່ກໍໄປຢູ່ນຳລຸ້ນອ້າຍ ຢູ່ນຳລຸ້ນອ້າຍກໍປະມານສາມສີ່ຄົນນີ້ ຍັດແຍ່ກັນຢູ່ຊັ້ນນັ້ນແຫຼະ ຄວາມທຸກເນາະ. ກໍຢູ່ຈັ່ງຊັ້ນແຫຼະ ເວົ້າຄວາມຂີ້ຮ້າຍ ເວລານອນນັ້ນ ເຕົາໄຟ ເຮັດເຕົາໄຟໄວ້ຂ້າງຕີນເດ້ ຂ້າງປາຍຕີນ ນອນຈົນນັ້ນ ຕີນນີ້ໄດ້ກາຍຂອບເຕົາໄຟຢູ່ ຄວາມມັນນ້ອຍ. ນັ້ນນະ ບ່ອນ ກໍຢູ່ໄປຈັ່ງຊັ້ນແຫຼະ ໄປນີ້ກໍຄວາມທຸກເນາະ ໄອ້ຄວາມທຸກຂອງອ້າຍຫຼາຍນະ ເປ້ອີ່ຮ້າຍນີ້ກໍບໍ່ມີ ເປ້ເຄື່ອງ ເວລາອັນຍ່າງລຸກບ້ານໄປບ້ານມາ ແລ້ວກໍມາໂຮງຮຽນ ບໍ່ມີ. ສາຍຫົງນີ້ ຫົງອັນເຂົາເຈົ້າຖ່າຍໄປໄຮ່ໄປນານີ້ ສາຍຫົງນີ້ທັງຖ່າຍເຂົ້າໄປກິນແດ່ ໃສ່ເຂົ້າສານເທົ່ານີ້ແຫຼະ ໃສ່ເຂົ້າສານໄປກິນ ເວລາລຸກບ້ານໄປກໍໄດ້ເອົາເຂົ້າສານໄປກິນນຳ ນຳມັນກຸ້ມຮອດອາທິດນີ້ ຍ່າງ ຄວາມຍ່າງອີກ ຫຼືວ່າທັງຖ່າຍເຂົ້າສານແດ່ ທັງເຄື່ອງນຸ່ງຫຍັງແດ່ ກໍໃສ່ນຳຫົງອັນດຽວນີ້ ພໍ່ແມ່ກໍໂຫດເນາະ ເວົ້າຕາມຊື່ນີ້ ທີ່ຈິງພໍ່ແມ່ກໍໂຫດເດ້ ເປ້ກໍບໍ່ຊື້ໃຫ້. ກໍຢູ່ຈັ່ງຊັ້ນແຫຼະ ກໍເຮັດແບບນັ້ນ. ມີມື້ໜຶ່ງ ມື້ນັ້ນຍັງຈື່ໄດ້ດີຢູ່ ຈື່ໄດ້ດີເລີຍແຫຼະ ຄວາມທຸກ. ມື້ນັ້ນມີຝົນຕົກຕອນເຊົ້າຢູ່ ເປັນມື້ວັນຈັນ ຝົນນີ້ຕົກໂປຍລົງມາ. ຄັນຮົ່ມອີກາງໄປໂຮງຮຽນນີ້ກໍຍັງບໍ່ມີຊ້ຳນະ. ຝົນຕົກລົງມາທຳອິດບໍ່ຕົກຫຼາຍດອກ ຫຼາຍກໍໄປໂຮງຮຽນ ແລ່ນໄປຮອດກາງທາງ ຝົນນີ້ຕົກ ຕົກຫຼາຍໆ ຕົກຮ່ຳ ເຄື່ອງນີ້ປຽກໝົດ ໄປໂຮງຮຽນບໍ່ໄດ້ ເຄື່ອງປຽກ ກໍໄດ້ກັບມາຫໍພັກຄືເກົ່າ. ຄືວ່າຕອນເຊົ້າບໍ່ໄດ້ໄປໂຮງຮຽນເລີຍ ຝົນຕົກໄປບໍ່ໄດ້ ບໍ່ມີຄັນຮົ່ມກາງໄປຄືໝູ່. ກໍຢູ່ມາຈົນຈົບປີ ຈົບປີທີໜຶ່ງ ຮຽນ ມ.1 ຈົບ. ຫຼັງຈາກນັ້ນກໍເຂົ້າມາປີທີສອງນີ້ ເຂົ້າມາປີທີສອງ ຍ້າຍມາໃກ້ໂຮງຮຽນ ມານີ້ ມາເຮັດ ມາຢູ່ຫໍພັກໃກ້ໂຮງຮຽນ ໄປຢູ່ຫໍພັກເກົ່າເຂົາຄືເກົ່າ ຢູ່ນຳກັນສີ່ຄົນ ຢູ່ນຳໝູ່ສີ່ຄົນ ມີລຸ້ນອ້າຍແດ່ ກໍນຳໝູ່ແດ່. ມາຢູ່ ນ້ຳນີ້ກໍຍາກ ຍາກ ນ້ຳໃຊ້ ນ້ຳອາບ ນ້ຳກິນ. ແຕ່ກີ້ມີໂຄງການເດ້ ມີໂຄງການນັ້ນ ໂຄງການເອື້ອຍຕາຍ ເອື້ອຍກ້ອຍ ຄົນໄທປະມານນັ້ນ ເຂົາມາ ເພິ່ນມາເລາະເຮັດ ສ້າງໂຮງຮຽນໃຫ້ແຕ່ລະບ້ານນະ ສ່ວນຫຼາຍ ເພິ່ນກໍລົງທຶນເຮັດແປງສາຍນ້ຳໃຫ້ເນາະ ນັກຮຽນນີ້ແຫຼະໄປເຮັດນະ ເພິ່ນລົງທຶນຊື້ສາຍຫໍຢາງ ແລ້ວກໍນັກຮຽນກັບອາຈານນີ້ໄປຕໍ່ມາແຕ່ຫ້ວຍໄກໆ ມາຢູ່ຫັ້ນກໍ ໂອ້ ຄວາມລຳບາກ ນ້ຳໃຊ້ນ້ຳອາບ ອີໃສ່ນະ ປະຊາຊົນເຂົາກໍເວົ້າໃຫ້ບ້ານເຂົານະ ຂີ້ໆນະ ແບບທຳອິດກໍບໍ່ເປັນຫຍັງດອກ ເຮົາໃຊ້ໄປດົນ ຫາກມີແນວເວົ້າແນວວ່າແດ່ເນາະ ກໍລຳບາກ ຄືວ່າສຸດແຫຼະ ຄວາມລຳບາກເອງກໍອົດເຂົ້າໄປ ກໍນ້ຳກໍບາງເທື່ອກໍໄດ້ໄປອາບນ້ຳໄກ ຢູ່ຟາກນາໄປໄກໆ ບາງມື້ກໍໄດ້ອາບນ້ຳ ໂຄງການເພິ່ນເຮັດໃຫ້ ບາງມື້ກໍອອກ ບາງມື້ກໍບໍ່ອອກນະ ຄວາມໝາຍນະ ບາງເທື່ອບາງມື້ມັນສາຍ ມັນເປັນນ້ຳຫ້ວຍເດ້ ສາຍມັນຕັນກໍບໍ່ອອກ ຄວາມລຳບາກເນາະ. ກໍອົດເຂົ້າມາ ມາ ມ.3 ມ.4 ກໍຍັງວ່າ ຄືວ່າໄຄເດ້ ຢູ່ຫໍພັກຫັ້ນ ຄັນຖືວ່າຝົນຕົກມື້ຄືນນີ້ບໍ່ໄດ້ຫຼັບດອກ ເວລາຝົນຕົກແລ້ວລົມພັດມານີ້ ມັນທະມາໃສ່ ຝົນທະລົມ ລົມພັດຝົນທະມາໃສ່ ໂອ້ ຄືວ່າບໍ່ໄດ້ນອນເລີຍ ມື້ໃດຝົນຕົກແລ້ວຄືວ່າບໍ່ໄດ້ນອນເລີຍ ມັນປຽກ ລົມທະມາໃສ່ແລ້ວມັນປຽກເດ້ ມັນປຽກ ກໍໄດ້ນັ່ງຂຸດຢູ່ ນັ່ງຂຸດ ຫຼັງຈາກຫຼາຍລົມຫຼາຍເທື່ອຫຼາຍທີ ໂອ້ ຫໍພັກອັນທີ່ອ້າຍລາຍຢູ່ມັນຫັກ ໄຄເດ້ ແຕ່ບໍ່ມີຜູ້ຢູ່ໃນຫັ້ນ ພວກອ້າຍລາຍອອກມາເດ້ ຫັກລົງ ໂອ້ ໝຸ່ນເບິດ ເຄື່ອງຂອງເສຍຫາຍຫຼາຍເຕີບ. ຫຼັງຈາກນັ້ນກໍມາຢູ່ ພໍດີອັນເຂົາເຈົ້າສ້າງຫໍພັກອາຈານໃຫ້ແລ້ວ ແລ້ວກໍໄດ້ມາຢູ່ກ້ອງລ່າງຂອງອັນຫໍພັກອາຈານຫັ້ນ ມັນເປັນເຮືອນສອງຊັ້ນເດ້ ກໍໄດ້ມາຢູ່ຫັ້ນຈົນຈົບປີ. ຫຼັງຈາກຮຽນຈົບ ມ.2 ເລີ່ມເຂົ້າ ມ.3 ແລ້ວ ຄືວ່າໄຄເດ້ ມັນຫຍັງກໍດີຂຶ້ນເນາະ ໄຟຟ້າກໍເລີ່ມມີແລ້ວ ໄຟຟ້າກໍມີ ຄືວ່ານ້ຳມັນກໍສະດວກສະບາຍມື້ນີ້ນະ ຄືເລີ່ມ ມ.3 ມ.4 ຄືວ່າໄຄຫຼາຍຂຶ້ນ ຄວາມອັນ ນ້ຳກໍສະບາຍ ໄຟຟ້າກໍເລີ່ມມີ ເຂົາເຈົ້າຕໍ່ໄຟຟ້າໄປຫັ້ນແລ້ວເດ້. ຄືວ່າ ໂອ້ ລຳບາກສຸດເນາະ ເຂົ້າໂຮງຮຽນ ຈົນຈົບ ມ.4 ກໍໄດ້ມາເຂົ້າຕໍ່ຢູ່ບ້ານເມືອງປາຍ ກໍຄືວ່າດີເນາະ. ເພາະສະນັ້ນແລ້ວ ຜູ້ໃດທີ່ກຳລັງເມື່ອຍ ກຳລັງທໍ້ ກໍຢາກໃຫ້ສູ້ຕໍ່ໄປເນາະ. ຄວາມທຸກຕອນເຂົ້າໂຮງຮຽນກໍຄືວ່າຕົວເອງກໍຄືວ່າສຸດແຫຼະ. ລົດອີຂີ່ນີ້ກໍບໍ່ເຄີຍມີນຳໝູ່ ບໍ່ວ່າລົດຈັກ ລົດຖີບນີ້ ໂອ້ ບໍ່ຫາເວົ້າຫາແຫຼະ ຄວາມຫ່າງໄກ. ລົດຖີບ ຂີ່ລົດເປັນກໍຍ້ອນຂີ່ລົດໝູ່ຕົວເນາະ. ໄປໂຮງຮຽນບາງມື້ ບາງທິດ ບໍ່ວ່າບາງມື້ແຫຼະ ບາງທິດນີ້ບໍ່ໄດ້ເງິນຮອດ 1000 ກີບກໍມີ. ໄດ້ 5000 10000 ນີ້ຖືວ່າດີແລ້ວ ໄປໂຮງຮຽນນະ. ກໍລົດຖີບນີ້ບອກໃຫ້ພໍ່ແມ່ ພໍ່ຊື້ໃຫ້ ເພິ່ນກໍວ່າບໍ່ມີເງິນ ແລ້ວກໍບໍ່ໄດ້ຖາມ ບໍ່ໄດ້ເວົ້າຫຍັງ. ເພິ່ນວ່າບໍ່ມີ ບໍ່ມີກໍບໍ່ມີ ກໍບໍ່ເປັນຫຍັງ ຄອບຄົວເຮົາກໍບໍ່ມີເດ້. ທຳອິດກໍເລີ່ມຕັ້ງໂຕໄດ້ເດ້ລະແຫວະ ຕອນ ຄືອ້າຍລາຍເລົ່າກ່ອນ ຄລິບກ່ອນໜ້ານີ້ເດ້ເນາະ. ພໍດີແມ່ມາປ່ວຍມາເຈັບ ແລ້ວຫຸ້ມເຮໄປໃສ່ແມ່ເບິດ ທັງງົວ ທັງຄວາຍ ທັງເຄື່ອງຫໍເຄື່ອງຮວນ ດິນກໍຂາຍໄປໃສ່ ກໍຄືວ່າລົ້ມຕອນຫັ້ນແຫຼະ. ກໍ ບໍ່ມີ ກໍອົດເຂົ້າໂຮງຮຽນຈົນຈົບ. ແລ້ວຢາກຝາກເຕືອນຜູ້ທີ່ວ່າ ຢາກໄດ້ຫັ້ນໄດ້ນີ້ແລ້ວໄປເຄຄຸນພໍ່ແມ່ ໃຫ້ຄິດດີໆເນາະ ໃຫ້ຄິດເຫັນໃຈເພິ່ນ ກວ່າເພິ່ນຊິໄດ້ເງິນມາແຕ່ລະກີບແຕ່ລະບາດ ບໍ່ແມ່ນເລື່ອງງ່າຍໆ ກວ່າຊິໄດ້ເງິນມາ. ໂອ້ ຄັນເຮັດສວນມັນກໍບໍ່ ຄວາມເມື່ອຍ ຄວາມອັນນັ້ນເນາະ ຄວາມເມື່ອຍ. ບາງຄົນກໍ ໂອ້ ຢາກໄດ້ຫັ້ນໄດ້ນີ້ ເຄໃຫ້ພໍ່ໃຫ້ແມ່ຊື້ໃຫ້ ບໍ່ໄປ ອີບໍ່ໄປໂຮງຮ່ຳໂຮງຮຽນ. ກໍຢາກໃຫ້ຄິດດີໆເນາະ ຄິດເຫັນໃຈເພິ່ນ ເພິ່ນວ່າບໍ່ມີ ກໍເບິ່ງຕາມສະພາບຄອບຄົວຂອງຕົນເອງເນາະ. ພໍອົດ ກໍອົດກ່ອນ ບໍ່ໃຫ້ເອົາ ເພິ່ນວ່າບໍ່ມີ ກໍຄວາມຈຳເປັນກໍບໍ່ເອົາເທື່ອ. ບາງຄົນນັ້ນໄປຮຽນຕໍ່ຢູ່ບ່ອນອື່ນນັ້ນ ເອົາເງິນເອົານັ້ນໄປຊື້ກິນຫຼິ້ນຟະໆ ພໍ່ແມ່ເຮັດວຽກໜ້າແລ່ໜ້າດຳຢູ່ເຮືອນຢູ່ບ້ານ ສົ່ງເງິນໃຫ້ ແບບຄິດເຫັນໃຈເພິ່ນເນາະ. ເຮັດຫຍັງໄປກໍຄິດເຫັນພໍ່ເຫັນແມ່ດີໆເນາະ ກວ່າເພິ່ນຊິໄດ້ເງິນມາແຕ່ລະກີບແຕ່ລະບາດ ບໍ່ແມ່ນເລື່ອງງ່າຍໆ. ເຫື່ອບໍ່ອອກຄືວ່າບໍ່ໄດ້ເງິນດອກ ອັນພໍ່ແມ່ເຮົານະ ໃຜຊິໃຊ້ເງິນຟຸມເຟືອຍກໍຄິດເຫິນໆ. ບາງເທື່ອພໍ່ແມ່ນັ້ນອົດບໍ່ໄດ້ກິນຫຍັງ ອົດອອກໄປໃຫ້ລູກໄປຮຽນ ບັດລູກໄປຮຽນຢູ່ພຸ້ນ ຢາກຊື້ຫຍັງ ບາງເທື່ອກໍເປັນຜູ້ຊາຍເດ້ ກໍໄປຫຼິ້ນໄປທ່ຽວ ກິນເຫຼົ້າກິນເບຍ ເປຜູ້ສາວຊັ້ນຊັ້ນນີ້. ບັດພໍ່ແມ່ຢູ່ບ້ານເຮັດວຽກກໍງອກອີຕາຍ ອຶດຫຼັບ ອຶດຂອງກິນ ຂອງຢູ່ຂອງກິນ ທັງເມື່ອຍ ທັງອຶດຂອງກິນ ກໍອົດເອົາໄວ້ໃຫ້ລູກ. ເພາະສະນັ້ນແລ້ວກໍໃຊ້ເງິນຟຸມເຟືອຍກໍໃຫ້ຄິດເຫັນພໍ່ເຫັນແມ່ເນາະ. ຄັນຖ້າວ່າຕົວເອງຫາເງິນເກັ່ງ ຫາເງິນໄດ້ແລ້ວກໍບໍ່ເປັນຫຍັງ ໃຊ້ສ່ຳໃດກໍໄດ້. ຄັນຍັງອາໄສເງິນພໍ່ແມ່ຢູ່ແລ້ວກໍຄິດເຫັນອົກເຫັນໃຈພໍ່ແມ່ເດ້. ເອົ້າ ຖືວ່າຊີວິດຂອງອ້າຍຫຼາຍກໍສູ້ຊີວິດມາສົມຄວນເນາະ. ຖືວ່າມາຮອດນີ້ກໍຖືວ່າມີແຕ່ສ່ຳນີ້ເນາະ. ຖ້າຜູ້ຄົນເຄີຍລຳບາກ ເຄີຍຜ່ານຈຸດໆນີ້ມາຄືອ້າຍຫຼາຍ ກໍແຊປະສົບການໃຫ້ຟັງໄດ້ເດີ. ຂໍໃຫ້ທຸກຄົນນອນຫຼັບຝັນດີ. ພົບກັນໃນຄລິບຕໍ່ໄປ. ບາຍບາຍ.